ກາບທັກທາຍສະບາຍດີພໍ່ແມ່ພີ່ນ້ອງຊາວຢູທູບທັງຫຼາຍ. ມື້ນີ້ສະພາບອາກາດທາງລາວໃຕ້ເຮົານະ ຝົນຕົກໜັກນະ ຕົກລິນຫາກະເຊົ້ານີ້ຍັງມີນິດໆຢູ່ນະ ແຕ່ວ່ານ້ຳຖ້ວມນ້ຳຂັງເນາະ. ຝົນຕົກແຕ່ 12 ໂມງທ່ຽງເນາະພີ່ນ້ອງ. ໄປໃສໄປ ຕິດຕາມສະພາບອາກາດກັນ. ອາກາດຊຸ່ມເຢັນດີພີ່ນ້ອງ. ຝົນຕົກເຫັດປວກອອກຫຼາຍພີ່ນ້ອງ ທັງເຫັດປວກເຫັດເຜາະ ທາງຝັ່ງລາວເຮົາເນາະ ກິໂລລະ 100 ກວ່າບາດພີ່ນ້ອງ ຊ່ວງນີ້. ບັນຍາກາດເນາະ ຢູ່ບ່ອນເຮັດວຽກເຊັ່ນເກົ່າເຊັ່ນເຄີຍ. ມື້ນີ້ຊິໄປເບິ່ງບໍ່ລ້ຽງປາພີ່ນ້ອງ. ບ່າວສັນຕິຊິໄປເບິ່ງວ່າມັນມີນ້ຳຫຼາຍບໍ່ເນາະ ເພາະວ່າປີນີ້ປ່ອຍປາ ຊື້ປາດຸກມາປ່ອຍພີ່ນ້ອງ ພໍໄດ້ເພື່ອກິນເນາະ. ເບິ່ງວ່ານ້ຳຊິຫຼາຍຫຼືບໍ່. ຂໍໂທດຂໍອະໄພນຳພີ່ນ້ອງເນາະ ບໍ່ໄດ້ນຸ່ງເສື້ອ ເພາະວ່າຝົນຕົກເນາະພີ່ນ້ອງ ຝົນຕົກ ເຮົາກໍເລີຍແກ້ເສື້ອ. ຝົນຕົກພີ່ນ້ອງ ໂອ້ ນ້ຳໄຫຼ ເພາະວ່າບ່ອນນີ້ເປັນບ່ອນນ້ຳລົງພີ່ນ້ອງ ມັນຕ່ຳເນາະ. ຖ້າຝົນຕົກແຮງນີ້ນ້ຳຈະພຽງເຄິ່ງແຂ້ງເຮົາພຸ້ນນະພີ່ນ້ອງ. ເຮົາຈະມາເບິ່ງບ່ອນໜອງປາເນາະ. ອັນນີ້ກໍຄືວ່າບ່ອນເກັບນ້ຳມັນເນາະ ອັນນີ້ເປັນບ່ອນເກັບນ້ຳມັນ. ດິນກວ້າງຂວາງເລີຍພີ່ນ້ອງ. ຖ້າມີທຶນເນາະພີ່ນ້ອງ ຄິດວ່າຢາກລ້ຽງໝູເນາະ ລ້ຽງໝູນີ້ເໝາະສົມທີ່ສຸດເລີຍບ່ອນນີ້. ນີ້ ໂອ້ ນ້ຳຫຼາຍພີ່ນ້ອງ. ບ່ອນເກັບນ້ຳເນາະ. ນີ້ກໍຄືບ່ອນບໍ່ຊິລ້ຽງປາເນາະ. ໂອ້ ນ້ຳເຕັມເລີຍ. ນ້ຳເຕັມເລີຍ. ຝົນຕົກໜັກເນາະ ຖືວ່າລ້ຽງປາໄດ້ແລ້ວເນາະ. ບັນຍາກາດຮອບໆເນາະ. ອັນນີ້ກໍຍັງຄຶ້ມຝົນເລີຍ ຝົນກໍຍັງຕົກເລີຍ. ບັນຍາກາດດີ. ຝົນຕົກສອງມື້ແລ້ວພີ່ນ້ອງ ແຕ່ມື້ວານຊິບໍ່ແຮງປານໃດເນາະ ມາມື້ນີ້ແຮງ ຕົກແຮງເນາະ ແລ້ວກະຕົກດົນອີກເນາະ ເຮັດໃຫ້ນ້ຳຂັງ ແລ້ວກະອັ່ງເນາະ. ຖ້າຝົນຕົກແຮງເນາະ ຈະຖ້ວມເບິດນະ ບ່ອນດຳໆ ດຳໆ ນີ້ວ່ານ້ຳຖ້ວມເບິດເລີຍ ເພາະວ່ານ້ຳມັນໄຫຼບໍ່ທັນເນາະ ນີ້ຍັງນ້ຳຂັງຢູ່ເລີຍ. ໄຫຼ ຖ້າຕົກແຮງກໍຖ້ວມເບິດ ມັນຕ່ຳ ມັນຄ່ອຍລົງມາທາງນີ້ ນ້ຳມັນໄຫຼມາທາງດຽວເລີຍ. ເຂດບໍ່ລ້ຽງປາ. ເຮົາຈະມາເບິ່ງໝາກມ່ວງ ເອົາໝາກມ່ວງໄປບົ່ມໄປກິນພີ່ນ້ອງ. ໝາກນາວຫຼາຍເນາະ ຝົນຕົກກົກໝາກນາວລົ້ມເນາະ. ໂອ້ ຝົນຕົກແຮງເນາະ ກົກໝາກນາວລົ້ມເລີຍ ມັນເປັນຫຼາຍເນາະ ໝາກນາວເປັນຫຼາຍ ເຮັດໃຫ້ຝົນຕົກມາໄດ້ລົ້ມເນາະ ຕົ້ນລົ້ມຕົ້ນໂຄ່ນເລີຍ. ແຕ່ ໂອ້ ໝາກນາວຫຼາຍ ເສຍດາຍເດ້ ກຳລັງເປັນເນາະ ກຳລັງເປັນຫຼາຍເນາະ ແຕ່ວ່າກົກລົ້ມກ່ອນເນາະ ບໍ່ຮູ້ວ່າຊິລອດບໍ່. ໝາກມ່ວງເນາະ ໝາກມ່ວງກໍເອົາຖົງຢາງຜູກໄວ້ເນາະ ໃຫ້ມັນສຸກ ຍັງບໍ່ທັນມີໝາກສຸກເນາະ ຍັງມີແຕ່ໝາກດິບໆເນາະ. ມື້ນີ້ເປັນມື້ທີ 3 ຂອງເດືອນ 6 ເນາະ. ໂອ້ ໜ່ວຍນີ້ຊິສຸກໆແລ້ວນີ້ ຊິໄດ້ກິນສຸກເນາະ. ຖ້າສຸກນີ້ມັນຈະຫອມຫວານແຊບເນາະ ອອກກິ່ນຫອມໆ ຄືໝາກນັດ ໝາກມ່ວງ. ຕົ້ນນີ້ ສອງ ສີ່ ຫົກ ເຈັດໝາກ ເຈັດໝາກ ແຕ່ຍັງບໍ່ສຸກ ຍັງດິບຢູ່ເນາະ. ຕ້ອງຖ້າມັນສຸກຈັ່ງຄ່ອຍກິນ. ຄັບ ທັກທາຍສະບາຍດີເນາະ. ໂອ້ ດອກຈຳປາກໍບານງາມຢູ່ ດອກຈຳປາບານງາມຢູ່ ຝົນຕົກ ຝົນຍັງເນາະ. ສວຍງາມ ສວຍງາມ ຫອມ. ຕົ້ນບ່ອນເນາະ ຕົ້ນບ່ອນໄກ່ເນາະ. ອ່າງນີ້ກໍໄດ້ປ່ອຍປາໄວ້ ປານິນມາປ່ອຍເນາະ ແຕ່ບໍ່ໃຫຍ່ດອກເນາະ ບໍ່ມີອາຫານ ບໍ່ສູ້ໄດ້ເກືອປານໃດເນາະ ປ່ອຍເປັນທຳມະຊາດເລີຍ. ນີ້ກໍປານິນ 10 ກວ່າໂຕມາປ່ອຍເນາະ ເປັນອ່າງຕື້ນ. ຝົນຕົກແຮງເນາະ. ແຕ່ວ່າຄລິບນີ້ເຮົາພໍກັນສ່ຳນີ້ພີ່ນ້ອງເນາະ ໂອກາດໜ້າພໍ້ກັນໃໝ່. ຄັບ ທັກທາຍສະບາຍດີພີ່ນ້ອງ.